ສະບາຍດີ ມື້ນີ້ກະມາລົງຍ້ອນຫຼັງໃຫ້ເບິ່ງເນາະ ກະຄືຮີດຄອງປະເພນີທາງສາສະໜາຄຣິດຂອງພວກເຮົາເນາະ ກະມີບຸນສະຫຼອງວັດມື້ນີ້ພີ່ນ້ອງ ກະເລີຍໄດ້ມີສິນກຳລັງ ສິນມະຫາສະໜິດ ໃຫ້ກັບນ້ອງໆລູກຫຼານບ້ານນ້ຳດິກ ໃນບຸນສະຫຼອງວັດນີ້ເນາະ ກະໄດ້ແຫ່ເຂົ້າໄປໃນໂບດ ເຮັດພິທີທາງສາສະໜາເນາະພີ່ນ້ອງ. ພະສົງຂອງເຮົາກະກຳລັງແຫ່ເຂົ້າໄປໃນໂບດ ເພື່ອຖວາຍບູຊາມິຊາໃນງານສະຫຼອງນັກບຸນອັງໂຕນ ເປັນນັກບຸນປະຈຳວັດບ້ານນ້ຳດິກ ພີ່ນ້ອງ. ນອກນັ້ນເມື່ອເລີກວັດແລ້ວ ທາງອ້າຍນ້ອງຜູ້ໃຈບຸນເພິ່ນກະຈະມີໂຮງທານພີ່ນ້ອງເອີຍ ມີທັງນ້ຳຫວານ ທັງເຂົ້າຈີ່ ມີທັງຂະໜົມປ້ານ ເພື່ອໃຫ້ຍາດຕິພີ່ນ້ອງທີ່ມາຮ່ວມທຳບຸນໄດ້ກິນເນາະພີ່ນ້ອງເນາະ. ກະຜູ້ໃດມາກະໄດ້ກິນທຸກຄົນ ເພິ່ນເຮັດໂຮງທານພີ່ນ້ອງເອີຍ. ອັນນີ້ລະເນາະ ກະຄືຮີດຄອງປະເພນີ ຫຼືວ່າບຸນປະຈຳປີ ບຸນສະຫຼອງນັກບຸນອັງໂຕນຂອງຊາວຄາໂທລິກຂອງພວກເຮົາ ຈະມີປະມານນີ້ເນາະພີ່ນ້ອງເນາະ. ປີໜ້າພົບກັນໃໝ່ເດີ ຖ້າຜູ້ໃດໃຈບຸນກະສາມາດໄປເຮັດໂຮງທານໄດ້ພີ່ນ້ອງ ເວລາມີບຸນມີທານເດີ.